ເຈົ້າ ສະບາຍດີເອັຟຊີທຸກໆທ່ານ ສະບາຍດີເດີ. ນີ້ສາວຫຼ້າຊິມາຣີວິວຂອບໃຈເອັຟຊີເນາະ ທີ່ວ່າເພິ່ນໄດ້ຝາກຂອງຝາກຂອງຕ້ອນມາໃຫ້ສາວຫຼ້າວ່າຊັ້ນ. ເອົາ ກໍເປັນລຳໂພງມິນິແບບມືຖື ເພິ່ນວ່າ ໄດ້ຍິນວ່າສາວຫຼ້ານີ້ມັກຟັງເພງ ເປີດເພງທາງວິທະຍຸ ກໍເລີຍວ່າຝາກມາໃຫ້ວ່າຊັ້ນເນາະ. ກໍຊິມາແກະເບິ່ງນຳກັນວ່າໜ້າຕາມັນຊິເປັນຈັ່ງໃດເນາະ. ໄດ້ຮັບແລ້ວເດີ ຂອບໃຈຫຼາຍໆເດີ. ຈັ່ງຊີ້ ຈັ່ງຊີ້ເດີ. ເອົາ ໄດ້ຮັບແລ້ວຂອງຝາກຂອງຕ້ອນ. ໂອ້ ຖືກໃຈສາວຫຼ້າຫຼາຍ. ຈັກໜ້ອຍຊິເປີດເບິ່ງເນາະ. ຈັ່ງຊີ້ ແບບພົກພາເນາະ ໄປມາໄດ້ສະດວກສະບາຍ. ເອົາ ຂອບໃຈຫຼາຍໆເດີ. ເພິ່ນວ່າ ໂອ້ ເຫັນວ່າສາວຫຼ້າມັກຟັງເພງ ມັກເປີດເພງໃນລາຍການແຕ່ລະມື້ເນາະ ເພິ່ນຟັງລາຍການສາວຫຼ້າຕະຫຼອດວ່າຊັ້ນ. ຂອບໃຈຫຼາຍໆເດີ. ໃນກ່ອງກະເພິ່ນຈະແຖມສາຍສາກໃຫ້ຄືຈັ່ງຊີ້ເນາະ ສະດວກສະບາຍເດີ. ແລະໂຕນີ້ ຍີ່ຫໍ້ນີ້ນີ້ ເພິ່ນໃຫ້ສາວຫຼ້າໄດ້ຮັບມາໄດ້ສອງມື້ແລ້ວ ເປີດຟັງແລ້ວ ຈັ່ງຊີ້ເດີ. ນີ້ ET312 ສາວຫຼ້າເປີດຟັງແລ້ວສອງມື້ແລ້ວ ດັງໆ ສຳຄັນ ແລ້ວກະບລູທູດໄດ້ໄກໆເນາະ ກະໄດ້ໄກເຕີບ. ໃຈຫຼາຍໆເດີ ທັງເຈ້ອ້ອຍ ທັງເຈົ້າຂອງຮ້ານແຂກໂມບາຍ ທາງຕະຫຼາດຫຼັກ 3 ເມືອງທ່າແຂກ ແຂວງຄຳມ່ວນເຮົາ. ໂອ້ຍ ເພິ່ນວ່າເອົາເຄື່ອງຖືກໃຈໄປໃຫ້ກ່ອນ ຄັນຊິເອົາໜ່ວຍໃຫຍ່ຫຼາຍມັນຊິຖືຍາກວ່າຊັ້ນ ເອົາພໍດີຊ່ຳນີ້ແຫຼະ. ແຕ່ສາວຫຼ້າວ່າກໍຄັກໄດ໋ເນາະ ຮອດຍາມດຳໄຮ່ດຳນາເຮົານີ້ ຢູ່ທົ່ງໄຮ່ທົ່ງນານີ້ ບລູທູດໄດ້ສະບາຍໄດ໋ ກໍບໍ່ໄດ້ວ່າໄກກະເດກະດໍດອກເນາະ ແບບວ່າຕັ້ງໄວ້ຢູ່ຄັນນາ ແລ້ວກໍສາມາດເປີດເຊື່ອມບລູທູດກັບໂທລະສັບເຮົາໄດ້ນີ້ເນາະ. ອັນນີ້ປຸ່ມສອງປຸ່ມນີ້ແຫຼະ ໂຕເພີ່ມສຽງ ຫຼືວ່າຈະເລັ່ງສຽງໃນໂທລະສັບເຮົາກໍໄດ້ເນາະ. ຢູ່ໃນນີ້ມັນຈະເປັນບ່ອນສາກ ແລ້ວກະສາມາດສຽບກັບ USB ໄດ້ຊີ້ເນາະ ມີອັນຫົວສາກ ແລ້ວກະສຽບ USB ສະດວກສະບາຍເນາະ. ເປັນຕູ້ລຳໂພງແບບມິນິມືຖື ສາມາດຖືໄປຫັ້ນໄປນີ້ໄດ້. ແຕ່ທາງຮ້ານແຂກໂມບາຍນີ້ ນອກຈາກທີ່ວ່າເພິ່ນຈະມີຕູ້ລຳໂພງທຸກລຸ້ນທຸກແບບ ສຳລັບລຸ້ນນີ້ນີ້ ສາມາດຈັບຕ້ອງໄດ້ເດີ ລາຄາຫຼັກແສນ. ແລະ ນອກຈາກມີຕູ້ລຳໂພງທຸກລຸ້ນທຸກແບບທຸກຊະນິດແລ້ວ ກໍຍັງມີໂທລະສັບມືຖືເນາະ ທຸກລຸ້ນຄືກັນ ຫຼືວ່າລຳໂພງໜ່ວຍນ້ອຍໜ່ວຍໃຫຍ່ ເພິ່ນມີບໍລິການໃຫ້ເນາະ. ຕ່າງແຂວງເພິ່ນກໍຊິຝາກໃຫ້ເດີ ຕ່າງເມືອງຕ່າງແຂວງຝາກໃຫ້ ປະສານເຂົ້າມາເລີຍ ທາງຮ້ານແຂກໂມບາຍ ສາວຫຼ້າຂຶ້ນໄວ້ໃນໜ້າຈໍໃຫ້ເນາະ. ຂອບໃຈຫຼາຍໆເດີ.